ທາງໝ່ອງນີ້ແລ້ວ ແລ້ວກໍອັນນີ້ເດີນ້ອງເດີ ຊິໄປນັ່ງຢູ່ຕຽງຫັ້ນກ່ອນ. ໂດຍ ໂດຍ. ເພາະວ່າດຽວອ້າຍຊິມີແນວລົມນຳ. ໂດຍ. ຄືວ່າໄດ້ຍິນຂ່າວບໍ່ຄ່ອຍດີປານໃດຫັ້ນນະ. ໂດຍ. ກໍເລີຍຢາກລົມນຳ. ໂດຍ. ແລ້ວແຫຼະນະຄັບ. ນີ້ວາງນີ້ກໍໄດ້ນະ. ໂອ້ຍເນາະ ພີ່ນ້ອງເອີຍ. ໂອ້ຍ. ເອົາເປັນ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ລ້ານ. 16 ລ້ານ. ໂດຍ. ນີ້ອັນນະ ອ້າຍເວົ້ານະ ເຈົ້າຕົກໃຈບໍ່ກີ້ນີ້ນະ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ຖືວ່າດີໃຈແຮງ. ເອົາ ພີ່ນ້ອງເນາະ ສ່ວນຫຼາຍເຮົາກະເຂົ້າມາເຄສນ້ອງປັອບນີ້ກະຈະຕິດຕາມແຕ່ໃນຊ່ອງທາງຂອງພໍ່ນ້ອງເປວເນາະ ພີ່ນ້ອງເນາະ. ມື້ນີ້ກະຖືວ່າຝາກພີ່ຝາກນ້ອງມາຕິດຕາມອີກຊ່ອງທາງຫຼັກເລີຍເນາະ ພີ່ນ້ອງເນາະ ໃນຊ່ອງຂອງທາງບໍ່ຊຽງເດີ ພີ່ນ້ອງເດີເນາະ. ອັບເດດຢ້ຽມຢາມຖາມຂ່າວເບິ່ງນຳກັນອີກເນາະ ສຳລັບທາງບ້ານເຮືອນຊານຂອງທາງນ້ອງປັອບເນາະ ພີ່ນ້ອງເນາະ. ມື້ນີ້ກະຊ່າງໄດ້ຢຸດເບິດມື້ເບິດເວັນ ມື້ນີ້ກະ ພີ່ນ້ອງເນາະ ຖືວ່າເບິດມື້ ເອົາງ່າຍໆ ສາບໍ່ໄດ້ມາເນາະ ພີ່ນ້ອງເນາະ. ແຕ່ວ່າເຮົາກະເຂົ້າມາອີກຄືເກົ່າເນາະ ເພາະວ່າວຽກງານເຮົາຢູ່ນີ້ ພີ່ນ້ອງເອີຍ ເຮົາກະມາຕິດຕາມມາອັບເດດໃຫ້ທາງຜູ້ໃຫຍ່ເນາະ ທີ່ເພິ່ນມອບໝາຍມອບງານໃຫ້ເຮົາເປັນສະພານບຸນ ແລະ ເຮົາກໍຕ້ອງມາຕິດຕາມເບິ່ງເນາະ. ຊ່າງບໍ່ມາ ເຮົາກໍຈຳເປັນ ເຮົາກໍຕ້ອງມາຄືເກົ່າເນາະ ພີ່ນ້ອງເນາະ. ເພາະສະນັ້ນ ມັນຄືວຽກງານໜ້າທີ່ເຮົາເນາະ ພີ່ນ້ອງເນາະ. ແລະ ກະເບິ່ງນຳກັນຈົນແລ້ວຈົນທົ່ວ ຈົນສຳເລັດພຸ້ນແຫຼະ ພີ່ນ້ອງເນາະ. ຄັນຊິເວົ້າກະຈົນແບບເບິດໜ້າວຽກງານພຸ້ນແຫຼະ ພີ່ນ້ອງເນາະ. ຢູ່ໃນກຳລັງຮ້ອນ ຄັນຊິເວົ້າກໍ ພີ່ນ້ອງເນາະ ເຄສຂອງທາງນ້ອງປັອບຕອນນີ້ເນຍ ເພາະວ່າກຳລັງປຸກກຳລັງສ້າງ ແລ້ວກະນ້ອງເພິ່ນນີ້ກະຕັ້ງແຕ່ເລີ່ມປຸກສ້າງບ້ານເຮືອນຊານຂຶ້ນມານີ້ກະ ຄວາມຮູ້ສຶກນີ້ ຕາມທີ່ບໍ່ຊຽງເຫັນນີ້ກະບໍ່ຄືເກົ່າເດ້ ພີ່ນ້ອງເອີຍເນາະ. ນ້ອງເພິ່ນນີ້ບໍ່ຄືເກົ່າ ບໍ່ຄືເກົ່າ ພີ່ນ້ອງເນາະ. ເປັນຈັ່ງໃດຈັ່ງວ່າບໍ່ຄືເກົ່າເນາະ? ກະໜຶ່ງມາເຮົາຕິດຕາມມານີ້ ຫຼາຍຄູ່ຫຼາຍຄົນ ພີ່ນ້ອງອາດຈະເຫັນທາງນ້ອງເພິ່ນເນາະ ພີ່ນ້ອງເນາະ. ຕັ້ງແຕ່ເລີ່ມປຸກສ້າງເຮືອນມານີ້ກະບໍ່ຢູ່ຊື່ໆ ພີ່ນ້ອງເນາະ. ພະຍາຍາມຈັບບາຍ ອັນນ່າ ເຮັດຫັ້ນເຮັດນີ້ ຢາກຊ່ອຍທາງຊ່າງ ຄັນຊິເວົ້າກໍເນາະ. ຖືວ່າເປັນຜູ້ຍິງຄົນໜຶ່ງທີ່ຫຼາຍໆເຄສທີ່ເຮົາຊ່ອຍມາ ແລະ ເຮົາສ່ວນຫຼາຍເຮົາບໍ່ຄ່ອຍເຫັນມຸມນີ້ ພີ່ນ້ອງເນາະ. ແຕ່ວ່າທາງນ້ອງເພິ່ນນີ້ຈັບໄມ້ຈັບບາຍຫຍັງຊ່ອຍ ຖືວ່າຢາກຊ່ອຍນະ ພີ່ນ້ອງເນາະ. ຄັນຊິເວົ້າກະ ແທ້ຈິງນີ້ກະຫຼາຍຄູ່ຫຼາຍຄົນກໍວ່ານ້ອງເພິ່ນຈຸກຈິກ ແຕ່ວ່າແທ້ຈິງກະຕາມທີ່ບໍ່ຊຽງເບິ່ງມຸມມອງນີ້ກະ ນ້ອງເພິ່ນນີ້ຢາກຫາປະສົບການ ແລ້ວກະແບບ ອັນນ່າ ຢາກຈັບຢາກບາຍຊ່ອຍເນາະ ເພາະວ່າເຮືອນ ອັນນ່າ ນ້ອງເພິ່ນເອງຫັ້ນນະ ພີ່ນ້ອງເນາະ. ແຕ່ວ່າໜຶ່ງມາຫັ້ນກະຫຼັງໄມນະ ບໍ່ຊຽງກະແນະນຳບອກຢູ່ ພີ່ນ້ອງເນາະ. ແຕ່ວ່າກໍບໍ່ໄດ້ບອກວ່າ ອັນນ່າ ຕ້ອງແນະນຳຫຼາຍເນາະ ແຕ່ວ່າບອກແບບພໍໃຫ້ຮຽນຮູ້ຕົວເອງຫັ້ນນະ ພີ່ນ້ອງເນາະ. ແຕ່ວ່າຄວາມຂະຫຍັນກໍປາກົດຂຶ້ນຕະຫຼອດເນາະ ພີ່ນ້ອງເນາະ. ເອົາແຫຼະເດີ ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ມື້ຕໍ່ມື້ ວັນຕໍ່ວັນນີ້ແຫຼະ ພີ່ນ້ອງ ເຮົາກໍຕິດຕາມວຽກງານແຕ່ລະເຂດ ແຕ່ລະເຂດ ຄັນຊິເວົ້າກັນເນາະ. ແລະ ມື້ນີ້ກໍມາຈົບຢູ່ທີ່ເຂດນ້ອງປັອບ ຊ່ວງຈະຄ່ອຍຄ່ຳລົງແລງ ມື້ນີ້ກໍ ພີ່ນ້ອງເນາະ. ສ່ວນຫຼາຍນີ້ເຮົາຈະຖ່າຍຄລິບແຕ່ໃນຊ່ອງຂອງທາງພໍ່ນ້ອງເປວເນາະ ຊ່ອງ ອັນນ່າ ສຳລອງ. ມື້ນີ້ມາຊ່ອງຈິງເລີຍ ມື້ນີ້ ພີ່ນ້ອງເນາະ. ເອົາ ດຽວລຸ້ນຊົມເບິ່ງນຳກັນເນາະ ພີ່ນ້ອງເນາະ ວ່າບໍ່ຊຽງນີ້ຊິມີຫຍັງມາແຈ້ງເພີ່ມເຕີມເນາະ ສຳລັບທາງ ນີ້ແຫຼະ ພີ່ນ້ອງເອີຍ ເຂດຂອງທາງນ້ອງປັອບເນາະ ພີ່ນ້ອງເນາະ. ເພາະວ່າຕອນນີ້ກໍຢູ່ໃນລະຫວ່າງລໍຕິດຕາມເບິ່ງ ອັນນ່າ ທາງເຮືອນນີ້ແຫຼະ ພີ່ນ້ອງ ຊັ້ນເທິງພີ້ເນາະ ຄັນຊິເວົ້າກໍ ມື້ນີ້ກໍຮູ້ສຶກວ່າທາງ ອັນນ່າ ບ່າວບຸນບ້ານປ່າເນາະ ມາມອບບົງກົບແລ້ວ ພີ່ນ້ອງເອີຍເນາະ. ດຽວມາເບິ່ງນຳກັນເນາະວ່າຊິມີຈັກວົງ ແຕ່ວ່າຕາມທີ່ເຮົາຄຸຍກັນກໍມີຢູ່ເຈັດວົງເນາະ ເພາະວ່າເຮືອນນ້ອງເພິ່ນນີ້ອ້ອມໝົດເລີຍນະພີ່ນ້ອງເນາະ. ໄປພີ່ນ້ອງເນາະ ດຽວພູດຄຸຍເບິ່ງນຳກັນເນາະ. ມື້ອື່ນພຸ້ນລະ ທາງຊ່າງເຮົາໜ້າຈະເດີນທາງມາດຳເນີນການ. ນ້ອງສີ ເປັນຈັ່ງໃດຄືນັ່ງເສົ້າແທ້? ຮະ? ບໍ່ເປັນຫຍັງ. ຄິດຮອດຜູ້ບ່າວຫວາ? ບໍ່. ເອີຍເນາະ ພີ່ນ້ອງເອີຍ ນີ້ໄດ໋ນີ້ ນ້ອງສີ ນ້ອງຂອງທາງນ້ອງປັອບເນາະ. ມາແລ້ວພີ່ນ້ອງເອີຍ. ກໍຖືວ່າ ໂອ້ ເນາະ ຄັກເດີນີ້ພີ່ນ້ອງ ແໜ້ນໜາຄັກອີ່ຫຼີນີ້ເນາະ ເລີ່ມເທິມຢູ່ ກັບວົງຢືນເນາະ. ພໍລາວແກ່ມາໄດ້ເດ້ນີ້ ລອບດຽວບໍ່ນີ້ພີ່ນ້ອງເນາະ ສຸດອີ່ຫຼີນີ້. ແລ້ວກໍໂຕນີ້ນຳ ໂຕໃຫຍ່ເນາະ ໂຕນີ້ຖອດເອົາກໍໄດ້ນີ້ ແລ້ວຈັ່ງປະກອບເອົາອີກເທື່ອໜຶ່ງ. ໂອ້ຍ ບົວລະບັດ ຕຸ່ມຕ່ຳ ຕຸ່ມຕ່ຳຢູ່ເນາະ ທັງຫົວໜ້າໜ່ວຍນຳ. ໂອ້ໂທ້ ເອົາເນາະ ຢູ່ດີມີແຮງ. ສະບາຍດີເດີ. ໂອ້ຍເນາະ ໂອ້ຕາຍ ໂອ້ຍ ເກືອບຫງາຍທ້ອງ. ໂອ້ ດີແລ້ວທາງນີ້ເນາະ. ໂດຍ ມັນຈັ່ງບໍ່ມີຍຸງ. ທາງຕັດອອກເບິດເລີຍນີ້ ຄັກແລ້ວນີ້. ປາໄລ່ຊ້ຳເນາະ. ໂດຍ ໂອ້ ໂດຍ ໂດຍ ເອົາ ທາງຫົວໜ້າໜ່ວຍນີ້ກໍ ໂອ້ ໄດ້ຮັບໂຊກໃຫຍ່ນຳບໍ່ຊຽງມາມອບໄດ້ກ່ອນໜ້າໃຫ້ກັບພີ່ນ້ອງເນາະ. ລາວກໍປົດໜີ້ໄປຫຼາຍເຕີບ ພໍມີແຮງຫຼາຍເຕີບ ຄອບຄົວລາວກໍພໍມີກຳລັງໃຈ. ໂອ້ ເຈົ້າຂອງເຮືອນ ສະບາຍດີເດີ ທາງ FC. ໂດຍ ໂດຍ ເອົາເນາະ. ຫາກະມາບໍ່? ຫາກະມາເນາະ ເພາະວ່າມາແຕ່ບ້ານຊະແລ້ວ ເຂົ້າມາພີ້. ເອົາ ອັນນີ້ດີໄມ້ແດ່. ປາໄລ່ທາງເນາະ ທາງນະມັນແປນ ແລ້ວກະທຳຄວາມສະອາດແຖວແຈນີ້. ແມ່ນ ໂດຍ. ໂອ້ ຄັກແລ້ວນີ້ບາດນີ້ ເລີນຍັງຊິເບິ່ງງາມ ແລ້ວກໍຍັງຊິເບິ່ງກວ້າງຄັກແລ້ວ. ໂດຍ. ໂອ້ ມີຮອດໜໍ່ໄມ້ພຸ້ນແໜງມັນ ເຫັນບໍ່? ແມ່ນ. ດີໆ ອັນນີ້ເນາະ. ໂດຍ. ອັນນີ້ເສດໄມ້ໂຕທີ່ວ່າໄມ້ແປ້ນບໍ່ນ້ອງ? ໂດຍ ແມ່ນແລ້ວ. ໂອ້ ຫົວໜ້າມາພີ້ ດຽວມາພີ້ກໍໄດ້ ມາເຮັດຢູ່ພີ້ກໍໄດ້ ຄັນແຖວນີ້ກໍໄດ້ນີ້ ດຽວຊິຖາມຫຼິ້ນນຳແດ່ ບໍ່ໄດ້ຖາມໃນກ້ອງແຕ່ເຫິງແຫຼະ. ເນາະ ອັນເປັນຈັ່ງໃດ ຂຶ້ນຮຽບຮ້ອຍບໍ່ ທະບຽນບ້ານນະ ເຮືອນນະ? ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ປາດໂທ້ ທະບຽນຫຍັງລະ 04 ບໍ່? 54. 54 ອັນນ່າ ຂອງທາງນ້ອງປັອບນີ້ 03 ບໍ່? ໂດຍ. ເອົ້າ ມັນຄືກັບກັນໄປແລ້ວນີ້ ມັນບໍ່ໄດ້ຕໍ່ກັນບໍ່ເນາະ? ເດີ ນີ້ເຮັດວຽກຍາມແລງນີ້ແຫຼະ ນີ້ມັນອາກາດມັນເຢັນ. ໂດຍ. ແຕ່ວ່າຄ່ຳຫຼາຍກໍບໍ່ດີຄືກັນນະ ຍຸງ ຍຸງຊິກັດ ຄັນຊິເວົ້າກະ ເອົາຄາດເລີຍມາທາງນີ້ເນາະ. ໂອ້ ນີ້ມີແນວເຮັດນີ້ຄັກເດ້ນີ້ ຫົວໜ້າ. ເອົາເມືອຕອກແນ່ ແມ່ເຮັດຄອກໄກ່ແມ່ນີ້. ເອົາ ແລ້ວເຮັດນີ້ເຮົາຈະເອົາແຫຼະ ເຮັດຄອກໄກ່ ເຮັດອັນນ່າ ອີຫຍັງເກາະ ນ້ອງປັອບມີໄກ່ຢູ່ດອກວ່າບໍ່? ມີ. ຫັ້ນ ມີ ມີ ເຮົາຈະເອົາ. ໂອ້ຍ ຊ່ຳແບ່ງກັນຫຼາຍຢູ່ດອກ. ແມ່ນ ຊ່ຳຊິເຮັດ. ໂອ້ ເສັ້ນຍັງດີເດ້ນີ້ ເບິ່ງເອີຍ ພໍດີຕະປູ ເອົາຕະປູຊີ້ເນາະ ຕະປູຊີ້ຕອກຈັກໆໆໃສ່. ໂອ້ ໄດ້ຄອກງາມແລ້ວ ຄອກງາມຄອກແບ້ ເຮັດອັນນີ້ແຫຼະ ລ້ຽງໄກ່ນ້ອຍ. ຄືໄກ່ດຽກ ຄອກສູງໆແດ່ຈັກໜ່ອຍ. ເອົາ ງາມພີ່ນ້ອງເນາະ ຫຼາຍຄູ່ຫຼາຍຄົນ ພີ່ນ້ອງເຂົ້າມາຮັບມາຊົມກະ ໂອ້ ເຮືອນຫຼັງນີ້ງາມ ງາມສູງຫຼາຍແບບ ສູງຍາວເຂົ້າດີ ຄັນຊິເວົ້າກະ ງາມໆ ພີ່ນ້ອງເອີຍເນາະ. ປ້າ ໜໍ່ໄມ້ ເບິ່ງໜໍ່ໄມ້ນີ້ສູງວ່າຄັກ. ໂອ້ຍ ກໍໄປເຕະນັ້ນແຫຼະ. ເອີ ໜໍ່ໄມ້ນີ້. ເອີ ມັນຍາວແລ້ວນີ້ເນາະ. ແມ່ນ. ໂອ້ ເອົາ ວົງກົບເຮົາມາຄົບແລ້ວເນາະນ້ອງເນາະ. ໂດຍ ຄົບແລ້ວ ຍັງແຕ່ວົງປະຕູ. ໂອ້ ເຫຼືອແຕ່ບານເນາະ. ເອີ ໂດຍ ແມ່ນແລ້ວ ຍັງແຕ່ບານ ຂ້ອຍລືມເວົ້າ. ເຫຼືອແຕ່ບານ. ໂດຍ ໄປກ່ອນ ແລງໄອ້ ລະວັງແຕ່ຕະປູຫັ້ນແຫຼະເນາະ. ເກົ້າຢູດກໍໄປ. ຕະປູ ນ້ອງໆເພິ່ນບໍ່ໃສ່ເກີບນະ ບອກເດີນ້ອງປັອບ. ໂດຍ ເຮົາກໍຫາເກັບຕະຫຼອດ ແຕ່ວ່າມັນຫຼາຍໂພດ. ນັ້ນແຫຼະ ຍັງວ່າບອກບໍ່ໃຫ້ນ້ອງເພິ່ນມາຫຼິ້ນແຖວນີ້ຫຼາຍຫັ້ນນະ. ໂດຍ ຢ້ານຕະປົກຕະປູຫັ້ນແຫຼະ. ເນາະ ຖາງອອກແລ້ວກະຂ່ຽງມາຈູດຕົກແຕ່ງ. ແມ່ນ. ໂອ້ຍ ງາມໆ. ດຽວ ອັນນ່າ ທາງໝ່ອງນີ້ແລ້ວ ແລ້ວກະອັນນີ້ເດີນ້ອງເດີ ຊິໄປນັ່ງຢູ່ຕຽງຫັ້ນກ່ອນ. ໂດຍ ໂດຍ. ເພາະວ່າດຽວອ້າຍຊິມີແນວລົມນຳ. ໂດຍ. ຄືວ່າໄດ້ຍິນຂ່າວບໍ່ຄ່ອຍດີປານໃດຫັ້ນນະ. ໂດຍ. ກໍເລີຍຢາກລົມນຳ. ໂດຍ. ໄດ້ຍິນຂ່າວບໍ່ຄ່ອຍດີ ບໍ່ຄ່ອຍງາມປານໃດເນາະ. ໂດຍ. ຊິເວົ້າກະ ໂອ້ຍ ເປັນຈັ່ງໃດເດ້ເນາະ ພີ່ນ້ອງ. ເອົາ ດຽວໄປນັ່ງຢູ່ປະຕູມັນກ່ອນ ໃຫ້ນ້ອງເພິ່ນຖ່າຍຢູ່ນີ້ກ່ອນ. ເບິດແລ້ວໂຕນີ້ ບ່ອນນີ້ມີຜັກ. ໄດ້ແລ້ວບໍ່? ໂດຍ ໄດ້ແລ້ວ. ໂຕນີ້ລະຖ່າຍແຫ້ງແລ້ວຈັ່ງຊິຈູດ. ໃຫ້ມັນແຫ້ງແລ້ວຄ່ອຍຈູດເນາະ. ໂດຍ. ເອີ ໂດຍໆ ເອົາມາພີ້ກ່ອນ. ອໍ ນີ້ ຂອງປັອບ. ຮະ? ອັນນີ້ເດີນີ້ ອ້າຍເຄີຍໂດນຢູ່ເດ້ນີ້ ນີ້ຕະປູແບບນີ້. ອໍ ໂດຍ. ຫາໄມ້ມາທຸບເຂົາແດ່. ໂດຍ. ເຕະນີ້ເຄີຍຖືກເທື່ອໜຶ່ງຢູ່ເດ້ນີ້ ເອີ ຈົນໄດ້ຄ້າງຮອດ ມ.1 ໂອ້ ເຈັບອີ່ຫຼີໃດ໋. ເຈັບແຕ່ຢູ່. ເອີ ຕະປູ ເພາະເຂົາເຈົ້າບໍ່ຕອກຄືນເນາະ. ໂດຍ. ພໍຊ່າງເພິ່ນອາດຊິລືມ. ໜໍ່ໄມ້ນີ້ກໍເນາະ ປົ່ງຜະລຶກແທ້ນີ້. ປົ່ງຫຼາຍແຮງ. ເອົາສຽມມາລອຍເອົາ ຊິໄປຫຍັງອັນນີ້ເນາະ. ໂດຍ. ອັນນີ້ມັນຍັງໃສ່ນ້ຳມັນ ອັນນີ້ບໍ່? ແມ່ນ. ເອີ ເອົາ ນັ່ງກ່ອນຊະພີ່ນ້ອງເອີຍ. ເປື້ອນແຮງບ່ອນນີ້ ຄືບໍ່ໄປນັ່ງບ່ອນພຸ້ນເດ? ບໍ່ ນີ້ແຫຼະ ໄດ້ຢູ່ດອກ. ນີ້ກໍໄດ້ບໍ່? ນັ່ງໂລດແຫຼະ ທຳມະຊາດໂລດ ເປັນຫຍັງດອກ. ໂດຍ. ອັນຫົວໜ້າໜ່ວຍ ລົບກວນແດ່ ໂດຍ. ອັນໄປເອົາກ່ອງອັນຢູ່ໃນຫຼັງລົດເຮົາມາໃຫ້ແດ່. ເຈົ້າມາ ເອົາມາພີ້ເດີ. ມັນຄືກ່ອງອີ່ຫຍັງ? ຈັ່ງວ່າເບິ່ງນຳກັນ. ໂດຍ. ຈັ່ງແມ່ນກ່ອງນີ້ແຫຼະນີ້ ຢູ່ຂ້າງຫຼັງຫັ້ນເດ້. ເອີ ຫັ້ນລະ ຈົມມາເບິດຫະ. ໜັກບໍ່? ຜູ້ຊຽງກໍຍັງບໍ່ໄດ້ເບິ່ງຢູ່ກ່ອງ. ເອີ ຫັ້ນແຫຼະ ເອົາມາເບິດຫັ້ນລະ. ບໍ່ແມ່ນກ່ອງໂທລະສັບອ້າຍບໍ່? ບໍ່ ກ່ອງຂະໜົມ. ອໍ ໂດຍ ຂ້ອຍຄິດວ່າອ້າຍຊິເອົາຄາຕັ້ງກ້ອງໂຕໃໝ່. ບໍ່ ອັນກະກ່ອງອັນຂະໜົມອ້າຍເອົາມາແຈກນ້ອງໆເພິ່ນນີ້ເດ້. ໂດຍ. ອັນນີ້ແຫຼະ ກິນນີ້ກໍມາເຈາະນີ້ກໍໃຫ້ສາມສີ່ຖົງພີ່ນ້ອງເອີຍ. ໂດຍ. ອັນນີ້ອອກແລ້ວ ໃສ່ໄປຫຍັງອັນນີ້? ເອົາອອກເລີຍ. ແລ້ວເລີຍ. ໂດຍ. ຈັກໜ່ອຍເຕະເນາະ. ເອົາ ນ້ອງປັອບເຈົ້າມານັ່ງນີ້ກໍໄດ້ ໃຫ້ທາງຫົວໜ້າໜ່ວຍເຈົ້າເອົານີ້. ເອີ ແລ້ວແຫຼະນີ້ ເຮົານີ້ ນີ້ວາງນີ້ກໍໄດ້ພຸ້ນນະ. ໂອ້ຍເນາະ ພີ່ນ້ອງເອີຍ. ເອົ້າ ກ້ອງມັນຍັງຄືຂາດແທ້ນີ້. ບໍ່ຮູ້ຄືກັນ. ກ້ອງຂະໜົມໄດ໋ພີ່ນ້ອງ ບໍ່ໄດ້ມີຫຍັງນະ ແຕ່ວ່າຢາກເອົາມາແຈກ ຄັນຊິເວົ້າກະ. ໂດຍ. ເບິ່ງເດີ ເບິ່ງມຸມກ້ອງກ່ອນ ເຫັນຢູ່ບໍ່ນີ້? ຮອບແລກນີ້ມີໃຜແດ່ເຂົ້າມາຫາເນາະ? ມີ ຍັງບໍ່ມີ. ຫຶ? ຍັງບໍ່ມີ ມີແຕ່ຕອນທ່ຽງຫັ້ນທາງບ່າວບຸນເຂົ້າມາ. ໂອ້ ຕອນແລງນີ້ຍັງເນາະ. ໂດຍ. ເປັນກ້ອງຂະໜົມເນາະ. ໂດຍ. ຄັນຊິເວົ້າແລ້ວກໍເວົ້າງ່າຍໆເລີຍຊະພີ່ນ້ອງເອີຍ. ໂດຍ. ເພາະວ່າເຮົາເຫັນຂະໜົມນຳກັນແລ້ວຢູ່ນີ້ ກ້ອງຂະໜົມ. ໂດຍ. ບໍ່ຊຽງເອົາມາແຈກທາງນ້ອງໆເພິ່ນນັ້ນແຫຼະ. ໂດຍ. ກໍເລີຍຊິເອົາມາໃຫ້ທາງນ້ອງເພິ່ນ. ໂດຍ. ເອົາມາໃຫ້ນັບ. ໂດຍ. ໂດຍ. ເອົາມາໃຫ້ນັບວ່າມັນມີຈັກຖົງຢູ່ນີ້ນະ. ໂດຍ. ນັບກໍເລືອກສີນຳອີກເດີ. ໂດຍ. ເອົາ ນັບວາງຢູ່ນີ້ກໍໄດ້ເນາະ. ສີຂຽວ. ສີແດງ. ມັນມີສີແດງກັບສີຂຽວເນາະ ກັບສີເຫຼືອງພ້ອມ. ສາມ ສີ່. ເອົາແນວນີ້ກໍໄດ້. ມັນມີຈັກສີ? ສີຂຽວກັບສີແດງ ສີເຫຼືອງເນາະ. ໂດຍ. ໂອ້ຍ ເອົາເປັນເງິນໄດ້. ຮະ? ຮະ? ບໍ່ແມ່ນແທ້ຫວາ? ແມ່ນຫຍັງນະ? ເຮີ້ຍ ເບິ່ງດີໆຢູ່ຫະ. ເປັນເງິນລາວບ່າວ. ເອົາແລ້ວບາດນີ້ ເຮີ້ຍ ຈັບເບິ່ງຢູ່ຫະ ເບິ່ງ ເອົາສີຂະດຸມຂຶ້ນມາເບິ່ງຢູ່ຫະ. ເບິ່ງ ຕົກໃຈແທ້ນີ້. ແມ່ນ. ເອົາແລ້ວບາດນີ້. ຫາໜູສຽງດັງແລ້ວບາດນີ້. ໂອ້ຍ ເອົາ ໃຈປຸໂລດບາດນີ້ພີ່ນ້ອງເອີຍ. ໂອ້ຍ ແມ່ນຫຍັງເດ້ບາດນີ້ ຢູ່ໃນນີ້ ຄືບໍ່ເຄີຍເຫັນຈັກເທື່ອນີ້. ເຫັນເດ້. ໂອ້ ໂທ້ ຂະໜົມກະລຽງຢູ່ນີ້ເນາະ. ໂດຍ. ເອົາ ເຮັດ ເອົາ ສຸດທ້າຍບາດນີ້ ຖົງສຸດທ້າຍໃສ? ເປັນເງິນ. ອໍ ແມ່ນບໍ່ນີ້? ກ່ອງຂະໜົມນີ້ຕັ້ງໝານນີ້ໂລເນາະ. ແມ່ນ. ສອງເທື່ອໄດ້ເດ້ນີ້ພີ່ນ້ອງເອີຍ ກ່ອນໜ້າຫັ້ນກໍແມ່ນ ຮອບນີ້ກໍກ່ອງນີ້ມີຂະໜົມມາອີກເນາະ. ແມ່ນ. ໂດຍ. ໂອ້ຍ ອັນນີ້ແຫຼະເພິ່ນຮ້ອງວ່າກ່ອງ ອັນນ່າ ກ່ອງເງິນກ່ອງຄຳ. ໂດຍ. ບໍ່ແມ່ນກ່ອງຂະໜົມແລ້ວນີ້ເນາະ. ໂດຍ. ມັນເພດນີ້ຄືຢາງດີດຄັກແທ້ນີ້ບໍ່? ແມ່ນ. ນັບເບິ່ງຢູ່ຫາເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ລ້ານ. 16 ລ້ານ. ໂດຍ. ໂດຍ. ອໍ ພີ່ນ້ອງເອີຍ 16 ລ້ານ. ໂດຍ. ປະມານເກືອບ 20,000 ຄັນຊິເວົ້າກັນເນາະ ເກືອບ 20,000 ບາດ. ໂດຍ. ເກືອບ 20,000 ບາດ. ເປັນເງິນນ້ອຍໆ ອັນນີ້ບໍ່? ໂດຍ. ຄັນຊິເວົ້າກະ ໂອ້ຍ ພີ່ນ້ອງ ເອົາມາເຊີໄພທາງນ້ອງເພິ່ນຊື່ໆ ພີ່ນ້ອງ. ເອົາແມ່ນບໍ່? ໂອ້ຍເນາະ ເອົາ ອັນນີ້ເງິນອັນນ່າ ມື້ອື່ນບໍ່ເຊີງຊິໄປຊື້ທີ່ດິນໃຫ້ແມ່ນ້ອງເອີງ. ອໍ ໂດຍ. ຊື້ທີ່ດິນໃຫ້ແມ່ນ້ອງເອີງເນາະ ພີ່ນ້ອງເນາະ ອັນນ່າ ດິນລາວນັ້ນ 14 ລ້ານ. ໂດຍ. 14 ລ້ານກີບ ແລ້ວບໍ່ເຊີງຖອນມານັ້ນ 16 ລ້ານ. ໂດຍ. ເພື່ອຄ່າທຳລົງທຳນຽມເນາະ. ໂດຍ. ເພາະວ່າຢູ່ພີ້ເຂົາເຈົ້າກໍເຕັມທີ່ກໍປະມານເກືອບລ້ານປາຍ ລ້ານ 5 ລ້ານ 6 ຢູ່ແລ້ວນະ ພີ່ນ້ອງເນາະ. ໂດຍ. ກໍເລີຍຖອນມາໄວ້ 16 ລ້ານກີບ ມື້ອື່ນເນາະ ຕາມທີ່ ໂດຍ ເຮົານັດໝາຍແຈ້ງກັນໄວ້ເນາະ. ໂດຍ. ເອົ້າ ວັນນີ້ອັນນ່າ ອ້າຍຖາມກີ້ນີ້ ເຈົ້າຕົກໃຈຢູ່ບໍ່? ໂດຍ. ຖາມວ່າມີແນວ ມີເລື່ອງແນວຊິເວົ້ານຳ? ໂດຍ ຕົກໃຈ. ເພາະວ່າຊ່ວງນັ້ນອ້າຍແບບບໍ່ໄດ້ຄ່ອຍຖາມຢູ່ນີ້ເນາະ. ໂດຍ. ເອົາຊະພີ່ນ້ອງເນາະ ຄຳວ່າຕົກໃຈນີ້ ແນວທີ່ມັນແບບເຮົາເວົ້າແບບບໍ່ເຄີຍເວົ້າ. ໂດຍ. ດຽວມັນຊິແບບຊີ້ ນີ້ຈະເບິ່ງມືອ້າຍນີ້ ແບບນີ້ ມັນຊິພິກມາແບບນີ້. ໂດຍ. ຕີຄວາມໝາຍໄດ້ບໍ່? ແບບນີ້ລະປຶກມາແບບນີ້. ໂດຍ. ຊິບໍ່ເປັນ. ເອົາ ດຽວອ້າຍຊິອະທິບາຍເລີຍກໍໄດ້ ກໍຄືອ້າຍບໍ່ເຄີຍເວົ້າ ແຕ່ວ່າກະເວົ້າຫຍອກ ເວົ້າໃນຄລິບເນາະ. ໂດຍ. ເວົ້າແນວບໍ່ດີ ແຕ່ ໂດຍ ກາຍເປັນເລື່ອງດີ. ໂດຍ. ເອົາ ພີ່ນ້ອງເນາະ ຖືກ່ອນກໍໄດ້ ຖືກ່ອນກໍໄດ້. ຊິໃຫ້. ໂອ້ຍ ພີ່ນ້ອງ ເຮືອນຍັງບໍ່ທັນໄດ້ແລ້ວຊ້ຳ ພີ່ນ້ອງເນາະ ເຮືອນຍັງບໍ່ທັນໄດ້ແລ້ວ ແຕ່ວ່າຕອນແລງ ຮອບຕອນເຢັນນີ້ ເງິນກ້ອນໃຫຍ່ 16 ລ້ານນີ້ກະເປັນຂອງທາງແມ່ນ້ອງເອິງກະແມ່ນ ພີ່ນ້ອງເນາະ ແຕ່ວ່າ 10 ລ້ານກີບຈະເປັນຂອງທາງນ້ອງປັອບ. ແມ່ນບໍ່? ໂອ້ ໄຫ້ຕາແດງເລີຍບາດນີ້ ໂອ້ຍ ຍັງດີ ບໍ່ຄິດ ຕາຍ ໄຫ້ນຳເລີຍບາດນີ້ ພີ່ນ້ອງເອີຍ ຕາຍ ຊ່າງເປັນແທ້ນີ້ ເນາະ ຕົກໃຈຢູ່. ອັນກີ້ນີ້ ອັນອ້າຍເວົ້ານະ ເຈົ້າຕົກໃຈບໍ່ກີ້ນີ້ນະ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ແຕ່ວ່າດີໃຈແຮງ. ອັນນ່າ ບໍ່ເຊີງຕັ້ງຊິ ບໍ່ຮູ້ວ່າໃນຕັ້ງຊິເວົ້າໃສ່ນ້ອງເພິ່ນປະມານນີ້ ພີ່ນ້ອງ ເວົ້າຫຍອກ ແຕ່ວ່າກໍຄືເຮົາເວົ້າແຫຼະ ເຮົາເອົາແນວດີມາຝາກ. ໂດຍ. ເນາະ ກະບ້ານຊຸດເທິງນີ້ ພີ່ນ້ອງເອີຍ ກະຕອນນີ້ເຮົາຢູ່ໃນລະຫວ່າງຕິດຕາມຢູ່ເນາະ. ໂດຍ. ຢູ່ໃນລະຫວ່າງຕິດຕາມ ເພາະວ່າງົບນີ້ກະມີຈຳນວນໜຶ່ງຢູ່ແລ້ວກັບທາງທີມງານເຮົາເນາະ ແລ້ວກະນຳບໍ່ຊຽງກະຍັງມີເຫຼືອຢູ່ ອັນນ່າ 3 ລ້ານກີບ ເອົາໄວ້ລໍທາງໄມ້ຝາເຊລານີ້ເນາະ. ໂດຍ. ແຕ່ວ່າເງິນຈຳນວນ ອັນນ່າ 10 ລ້ານກີບນີ້ເນາະ ພີ່ນ້ອງເນາະ ກໍບໍ່ແມ່ນເງິນໃຜ ກໍເປັນເງິນຂອງອ້າຍ ທາງອ້າຍລອງຄືເກົ່າ. ໂດຍ. ພີ່ນ້ອງເອີຍ ທາງອ້າຍລອງ ທາງ ອັນນ່າ ອ້າຍອີກ ອັນນ່າ ໃຈດີຄືເກົ່າເນາະ. ທາງອ້າຍເພິ່ນຝາກມານີ້ 10 ລ້ານກີບນີ້ ພີ່ນ້ອງເນາະ. ບໍ່ເຊີງຊິແຈ້ງເລີຍກໍໄດ້ເນາະ ອ້າຍຊິແຈ້ງ ທາງອ້າຍເພິ່ນວ່າໃຫ້ອ້າຍນີ້ດຳເນີນການເທພື້ນໂຕນີ້ໃຫ້. ໂດຍ. ເນາະ. ໂດຍ. ເອົາ ຍິນດີນຳເດີນ້ອງເດີ. ໂດຍ. ໂອ້ ຕາໂປໃຫ້ແດງ. ເອົາ ພີ່ນ້ອງເອີຍເນາະ ກະຄັນຊິເວົ້າກະເປັນລາງວັນ ອັນນ່າ ຊ່ວງຄ່ອຍຄ່ຳລົງແລງເນາະ. ໂດຍ. ທາງນ້ອງເພິ່ນກໍກຳລັງເຮັດວຽກຢູ່ ແຕ່ວ່າກະນີ້ແຫຼະເນາະ ງານຕໍ່ໄປກໍຄືເທພື້ນໂຕນີ້ເນາະ ງົບຈຳນວນ 10 ລ້ານນີ້. ໂດຍ. ອ້າຍຈະເອົາເກັບໄວ້ ອັນນ່າ ເປັນຄົນແລ່ນງານແລ່ນວຽກໃຫ້ເດີນ້ອງເດີ. ໂດຍ. ມື້ນີ້ອ້າຍມາແຈ້ງກໍເທົ່າກັບເປັນເງິນຂອງເຈົ້າ ແລະເປັນຂອງດູແລສົມບັດຂອງເຈົ້າເນາະ. ໂດຍ. ເປັນຈັ່ງໃດຄວາມຮູ້ສຶກ? ເອົາ ຖາມຄວາມຮູ້ສຶກກ່ອນບາດນີ້. ດີໃຈແຮງ ເພາະວ່າເຮົາຄິດວ່າຈັກຊິເລື່ອງອີ່ຫຍັງ ແລ້ວບັດແບບມາຕຸ້ມນີ້ແບບດີໃຈພ້ອມ ດີໃຈແຮງ. ຂ້ອຍຄິດວ່າອາດຊິເປັນເລື່ອງບໍ່ດີແລ້ວ ແຕ່ວ່າເປັນເລື່ອງດີ ແລ້ວກໍດີໃຈ ດີໃຈສຸດ. ໂອ້ຍ ພີ່ນ້ອງເອີຍເນາະ ເອົາ ກ່ອນອື່ນເນາະ ກໍຂໍໂທດຂໍອະໄພຫຼາຍໆເລີຍ ພີ່ນ້ອງທາງ FC ເຮົາເນາະ ທີ່ຢ້ານວ່າບໍ່ສະບາຍໃຈເນາະ ພີ່ນ້ອງເນາະ. ອັນນ່າ ບໍ່ຊຽງເວົ້າຫຍອກທາງນ້ອງເພິ່ນນັ້ນແຫຼະ ພີ່ນ້ອງເອີຍ ແຕ່ວ່າກໍມັນກໍເປັນເລື່ອງດີສຳລັບທາງນ້ອງເພິ່ນເນາະ ຫົວໜ້າເນາະ. ໂດຍ. ໂອ້ຍ ດີໆ ໂອ້ຍ ໄຫ້ນຳແລ້ວບາດນີ້ ຂີ້ມູກກໍໄດ້ແລ້ວບາດນີ້. ແລ້ວກໍດີໃຈເລື່ອງເຮືອນນຳ ເຮົາບໍ່ຄິດເລີຍວ່າຊິຮອດມື້ນີ້ ເພາະວ່າຕັ້ງແຕ່ນ້ອຍຈົນໃຫຍ່ເຮົາບໍ່ເຄີຍມີ ເພາະວ່າຕອນພໍ່ເຮົາເສຍ ທາງເຮົາກໍແບບວ່າ ພໍ່ເຮົາກໍຢ້ຳຕະຫຼອດວ່າ ລູກຊິບໍ່ມີເຮືອນຢູ່ແລ້ວ ເພາະວ່າເຮືອນໂຕເກົ່າຫັ້ນ ກໍແບບວ່າ ມັນກໍບໍ່ດີ ແບບອັນນີ້ເຮົາກໍຍ້າຍມາຢູ່ນຳຍ່າ ເພາະວ່າທາງພໍ່ບອກວ່າຊິບໍ່ມີຄົນມາດູແລແລ້ວເດ້. ໂດຍ ເພາະວ່າພໍ່ກໍຈາກໄປແລ້ວເນາະ ໂດຍ ແລ້ວກໍໜຶ່ງມາກໍນ້ອງນຸ່ງກໍຍັງບໍ່ທັນໄດ້ໃຫຍ່ເນາະ. ແມ່ນ. ໂອ້ ຕອນພໍ່ຂ້ອຍເສຍ ນ້ອງຂ້ອຍມີແຕ່ຜູ້ນ້ອຍເບິດ ມີແຕ່ຂ້ອຍແລ້ວໃຫຍ່. ກໍເລີຍພໍ່ນັ້ນຝາກຄຳໄວ້ເນາະ ຝາກໄວ້ຄຳວ່າຢ້ານບໍ່ມີເຮືອນຢູ່. ໂດຍ. ໂອ້ ແລ້ວພໍ່ຫັ້ນກະດີຂຶ້ນ ລາວກໍດີໃຈ ແຕ່ບໍ່ຮູ້ວ່າ ພໍ່ຫັ້ນຊິເສຍເລີຍ ເພາະວ່າພໍ່ດີຂຶ້ນ ແລ້ວພໍ່ໄປເຮືອນຍາດຫັ້ນນະ ແລ້ວກັບມາແຕ່ຫັ້ນ ແລ້ວແບບເຂົ້າໄປໂຮງໝໍເລີຍ ແລ້ວມາຮອດເຮືອນນີ້ເພິ່ນເສຍ ບໍ່ເຫັນແລ້ວ. ອໍ ໂດຍ ແຕ່ວ່າພໍ່ເຄີຍຝາກຄຳໄວ້ ກໍເລີຍ ແຕ່ວ່າຄຳທ້າຍທ້າຍສຸດນີ້ກໍຄືວ່າພໍ່ວ່າບອກວ່າ ຢ້ານລູກໃຫຍ່ມາແລ້ວນີ້ ຢ້ານບໍ່ມີເຮືອນຢູ່ ໂດຍ ແລ້ວ ໂອ້ ຢ້ານບໍ່ມີເຮືອນຢູ່ ແລ້ວກະທາງນ້ອງຫັ້ນກະນ້ອຍເບິດເດ້ ຢ້ານເຈົ້າຊິທຸກ ແລ້ວກະບອກທາງແມ່ ແລ້ວຢ້ຳຕະຫຼອດວ່າໃຫ້ຮັກແມ່ກັບຍ່າ. ໂດຍ ໂດຍ ແລ້ວເຮົາກໍດີໃຈແຮງ ແບບເຮົາແບບມາຮອດ ຄັນຊິເວົ້າ ກະ ແລ້ວ ແລ້ວກໍໄດ້ເຈີທາງທີມງານ ແລ້ວທາງທີມງານກໍຊ່ອຍ ແລ້ວກໍທາງຜູ້ໃຫຍ່ໃຈດີ. ຄັນຊິເວົ້າກະເປັນຄຳທີ່ພໍ່ຝາກໄວ້ເນາະ. ໂດຍ ແລ້ວບາດນີ້ມັນກໍເປັນຜົນເກີດໃສ່ກັບນ້ອງເພິ່ນເລີຍ ແລ້ວເລີຍທຳໃຫ້ນຶກເຖິງຕອນທີ່ພໍ່ນັ້ນຈາກໄປວ່າລູກ ຢ້ານບໍ່ມີລູກບໍ່ມີເຮືອນຢູ່ເນາະ. ໂດຍ ຕອນນັ້ນຈາກໄປນະ ເພາະວ່າເຮືອນຕົວເກົ່າອັນແບບມັນຊຸດໂຊມແລ້ວເດ້. ຕະກີ້ນະປູກຢູ່ຫັ້ນເດ້ເນາະ. ໂດຍ ປູກຢູ່ຫັ້ນ. ໂອ້ ກໍເລີຍຍ້າຍປູກມາບ່ອນນີ້ ຕອນຫັ້ນເຮັດຕູບຊື່ໆ ເຮືອນນ້ອຍແຮງ. ໂດຍ ນ້ອຍກວ່ານີ້ອີກ. ແຕ່ວ່າເຮືອນຕົວນີ້ຫາກະເຮັດໄດ້ປະມານ 2 ປີນີ້. ຕອນຫັ້ນນະນ້ອຍແຮງ ທາງຂ້ອຍຍ້າຍມາແຕ່ເຮືອນຂອງຍ່າຂ້ອຍຫັ້ນ ເຂົ້າຊິກິນກໍບໍ່ມີ. ແຕ່ວ່າດຽວນີ້ກໍຍັງໄຄແດ່ຢູ່ ແຕ່ວ່າບໍ່ມີ. ເນາະ ອັນນ່າ ຕອນທາງອັນພໍ່ເຈົ້າເສຍນີ້ ທາງອັນອ້າຍນີ້ກໍຢູ່ຄືກັນບໍ່ ຫົວໜ້າໜ່ວຍເຈົ້າຕອນນັ້ນກໍ? ເອີ ຢູ່ຄືກັນ. ເອີ ຄ້າຍໆວ່າໄປໂຮງໝໍແລ້ວກັບມາແລ້ວມາເສຍຢູ່ເຮືອນເນາະ. ເສຍຕອນເຊົ້າຫັ້ນ ທາງເຂົາເຈົ້າໂທມາວ່າພໍ່ເຈົ້າດີຂຶ້ນແລ້ວເດີ ໃຫ້ໄປຂຸດຈິລໍ ຈິລໍຖ້າ ເພາະວ່າທາງພໍ່ບອກວ່າຢາກກິນເດ້. ເຮົາກໍໄປຂຸດ ແລ່ນໄປຂຸດ ເຮົາໄດ້ຫຼາຍແຮງ ໄດ້ປະມານ ຂ້ອຍບໍ່ຮູ້ຈັກເຂົາເອີ້ນອີຫຍັງຫັ້ນ ເຕັມເລີຍ. ປານ 100 ໂຕເນາະ. ແລ້ວທີນີ້ລະ ເຮົາກັບມາຫັ້ນ ໝູ່ມາເອີ້ນແມ່ນບໍ່ ເຮົາຄິດວ່າທາງພໍ່ປູ່ເພິ່ນເສຍ ເພາະວ່າທາງພໍ່ຂອງນ້າບ່າວເພິ່ນກໍເຈັບໜັກແຮງເດ້. ອໍ ທາງນີ້ກໍປ່ວຍຄືກັນເນາະ. ໂດຍ. ອໍ ແລ້ວທີນີ້ລະຂ້ອຍກໍເມືອ ແຕ່ຂ້ອຍຮູ້ສຶກແລ້ວບໍ່ວ່າແບບບໍ່ມ່ວນຫັ້ນ ໃນກະໂຕງກະໂຕຫັ້ນ ເຮົາໄປແບບກໍມີແບບໄດ້ຍິນສຽງເດ້. ແຕ່ຂ້ອຍບໍ່ຮູ້ແຫຼະ ຕາມພາສາຍັງນ້ອຍພ້ອມ ຂ້ອຍຫັ້ນບໍ່ຮອດຊ່ຳນ້ອງຊີນີ້ຊ້ຳ. ແລ້ວຂ້ອຍກໍມາ ໝູ່ໄປເອົາ ພັດຮອດເຮືອນ ໂດຍ ເຫັນພໍ່ເສຍແລ້ວ. ເອີ ອັນຫົວໜ້າເອົາຂະໜົມແລ້ວໃຫ້ເດັກນ້ອຍໄປຫຼິ້ນໝ່ອງອື່ນກ່ອນນະ ໄປ ໃຫ້ໄປຫຼິ້ນພຸ້ນໄປການເດີ. ເອີ ແຕ່ວ່າພໍ່ເຈົ້ານັ້ນລາວມາແຕ່ໂຮງໝໍເນາະ. ໂດຍ ມາແຕ່ໂຮງໝໍ. ແຕ່ວ່າຕອນໂທບອກນະ ບອກວ່າອັນພໍ່ນະວ່າເຊົາຫາຍ ຄືບໍ່ໄດ້ເຈັບບໍ່ໄດ້ນີ້ແລ້ວເນາະ. ໂດຍ ຕອນທຳອິດຫັ້ນແມ່ນບໍ່ ພໍ່ຂ້ອຍຫັ້ນດີຂຶ້ນແລ້ວ ແລ້ວບັດນີ້ ໃຫ້ເພິ່ນໄປຫຼິ້ນພຸ້ນບັດໄປ. ແລ້ວບັດນີ້ຫັ້ນ ທາງພໍ່ຂ້ອຍກໍເລີຍໄປຢ້ຽມຍາດຫັ້ນນະ ບໍ່ຮູ້ຄືກັນ ຢາກໄປຢ້ຽມຍາດຕິພີ່ນ້ອງ ແລ້ວເພິ່ນກໍພາທາງຍ່າຂ້ອຍໄປ ແລ້ວເພິ່ນກໍໄປກັນສອງຄົນ ເພາະວ່າເພິ່ນເຊົາແລ້ວເດ້ ແລ້ວກໍໄປຫັ້ນຮອດຫັ້ນແລ້ວ ຕອນກາງຄືນມາແລ້ວອາການໜັກຫັ້ນສຸດຫັ້ນ ເຂົາເຈົ້າກໍພາໄປໂຮງໝໍ ແລ້ວທີນີ້ຫັ້ນກໍເລີຍໄປໂຮງໝໍແບບກາງຄືນນຳແດ່ແມ່ນບໍ່ ພໍ່ຂ້ອຍກໍສຸດໜັກ ແຕ່ບໍ່ມີແບບເຂົາເຈົ້າໂທໃຫ້ໄປເອົາ ແບບເອົາຜ້າຫົ່ມໃຫ້ໄປສົ່ງ ແຕ່ຈຸຂ້ອຍຫັ້ນບໍ່ມີລົດ ກໍເລີຍໄປຕອນເຊົ້າອີກ ໃຫ້ຄົນຢູ່ບ້ານນີ້ໄປ. ໂດຍ ແລ້ວບັດນີ້ຫັ້ນ ເຂົາເຈົ້າໄປ ພັດໄປແລ້ວຫັ້ນ ເຂົາເຈົ້າບອກວ່າພໍ່ເຈົ້າຫັ້ນດີຂຶ້ນແລ້ວ ບໍ່ຕ້ອງຫ່ວງ. ຕອນເຊົ້າເນາະ. ໂດຍ ລະທາງຍ່າຂ້ອຍຫັ້ນ ລະທາງພີ່ນ້ອງເພິ່ນກໍໂທມາວ່າພໍ່ຫັ້ນດີຂຶ້ນແລ້ວ ລະພັດຫັ້ນ ລະພໍ່ບອກວ່າຢາກກິນຈິລໍ ທາງຂ້ອຍກໍໄປຂຸດໃຫ້ ເພາະວ່າພໍ່ຫັ້ນບໍ່ໄດ້ກິນ ແບບພໍ່ກິນຢາເດ້ ກິນຢາຮາກໄມ້ນີ້ແຫຼະຄະລຳ ແລ້ວບັດນີ້ເຊົາແລ້ວບໍ່ຄະລຳ ຢາກກິນຫຼາຍຢ່າງຫັ້ນນະ. ອໍ ຂ້ອຍກໍເລີຍໄປຂຸດ ພໍໄປຂຸດແລ້ວ ແລ້ວບັດນີ້ຫັ້ນ ເມືອແຕ່ຫັ້ນລະ ທາງພໍ່ຫັ້ນເສຍແລ້ວ ບໍ່ເຫັນຊ້ຳວ່າພໍ່ເສຍຕອນໃດ. ໂອ້ ແຕ່ວ່າກໍຍັງດີ ລາວຍັງຝາກຄຳໄວ້ວ່າ ກ່ອນຈະຈາກກໍຄືຢ້ານລູກບໍ່ມີເຮືອນຢູ່ເນາະ. ໂດຍ. ໂອ້ ເຮືອນຍັງນ້ອຍເດ້ຕອນນັ້ນ. ໂດຍ ເຮືອນຍັງບໍ່ໄດ້ໃຫຍ່ບໍ່ຫັ້ນນະ? ບໍ່ ບັດນີ້ກໍເຮືອນກໍນ້ອຍຄືກັນ. ເອີ ເຮືອນຫັ້ນໃຫຍ່ຢູ່ ແຕ່ວ່າເປັນເຮືອນຝາກະຈາດຫັ້ນນະ. ແລ້ວພັດຫຼາຍພາກຫຼາຍປີ ເຮືອນກໍແບບວ່າຊຸດໂຊມ ແລ້ວທີນີ້ລະກໍຮົ່ວເບິດ. ເຮົານອນຕອນຫັ້ນນະ ເຮົາເອົາອີ່ຫຍັງກໍ ເອົາຜ້າບາດນີ້ແຫຼະມາກາງບ່ອນເຮົານອນ ຄັນຝົນຕົກຫັ້ນນະ. ໂດຍ. ມັນວ່າຄືວ່າເຮືອນໂຕນີ້ງາມ ງາມນະ ເຮືອນລາວນີ້ບໍ່ງາມ. ບໍ່ງາມ ຄືເຮືອນນ້າບ່າວຫັ້ນແຫຼະ. ຊິຊົງປະມານນັ້ນເນາະ. ໂດຍ ແຕ່ວ່າຊິໃຫຍ່ແດ່ໜ້ອຍໜຶ່ງ ເພາະວ່າພໍ່ເຮົາເປັນຄົນເຮັດເດ້ ໃຫຍ່ ແລ້ວກະແບບ ຖືວ່າກວ້າງພໍສົມຄວນ ເຮົາຢູ່ໄດ້ຢູ່ ແຕ່ວ່າເຮືອນໂຕນັ້ນດົນໂພດ ກໍເລີຍແບບວ່າ ມັນກໍເລີຍເຮັດໃຫ້ແບບ ຂ້ອຍເວົ້າບໍ່ເປັນຄືກັນ ແລະ ແບບກະຮົ່ວເບິດ ສັງກະສີຫັ້ນ ແພັກ ຜ້າກະຈາດກະບຸນເບິດ. ໂດຍ ໂດຍ. ບາງເທື່ອເຮົາກໍເອົາຜ້າບາດມາຍິງໄວ້ຫັ້ນນະ. ເອົາ ຫັ້ນແຫຼະຊະເນາະ ກໍຖືວ່າ ຫຼັງຈາກພໍ່ເພິ່ນເວົ້າໃນມື້ນັ້ນເນາະ. ໂດຍ. ແລ້ວກັບມາມື້ນີ້ໄດ້ເຮືອນເນາະ. ໂດຍ. ບັດນີ້ກໍເຮົາຊິເຮັດແນວໃດ ຊິໃຫ້ເພິ່ນຮັບຮູ້ ກໍມີແຕ່ອະທິຖານເນາະ. ໂດຍ. ອະທິຖານເອີ່ຍຊື່ເພິ່ນວ່າ ບອກແຄ່ວ່າມີທັງທີມງານ ຜູ້ໃຫຍ່ໃຈບຸນເຮັດເຮືອນໃຫ້ທັງລູກເດີພໍ່ເດີ. ໂດຍ. ບອກກ່າວເປົ່າແບບລົມພັດໄປຫັ້ນແຫຼະເນາະ. ໂດຍ. ຕັ້ງເທື່ອເພິ່ນໄດ້ຮັບໄປຮູ້ ຕັ້ງເທື່ອເພິ່ນນັ່ງຢູ່ແຖວນີ້ ແມ່ນ ກໍເປັນໄປໄດ້ເດ້ເນາະ. ໂດຍ. ຕັ້ງເທື່ອເພິ່ນນັ່ງຢູ່ນີ້ ເພິ່ນມາສະແດງຄວາມຍິນດີນຳລູກນີ້ ໂອ້ຍ ດີໃຈນຳລູກຫຼາຍເດີລູກເດີ. ນີ້ກໍເປັນໄປໄດ້ເນາະ. ອັນນີ້ກໍຕາມຄວາມເຊື່ອເນາະ. ແມ່ນ. ບ້ານເຮົາກໍສາມາດບອກກ່າວບອກເຖິງເພິ່ນ ໃຫ້ເພິ່ນຮັບຮູ້ນຳ ເພິ່ນກໍຊິດີໃຈນະເນາະ. ໂດຍ. ກໍບໍ່ເປັນຫ່ວງເປັນໃຍທາງລູກເຕົ້າແລ້ວນະ. ໂດຍ ເນາະ. ໂດຍ. ໂອ້ຍເນາະ ເອົາແຫຼະພີ່ນ້ອງເອີຍເນາະ ຂະໜົມນີ້ອ້າຍຈະເອົາຂໍກັບຄືນເດີ. ໂດຍ. ສ່ວນຫຼາຍນີ້ຂະໜົມນີ້ບໍ່ຊຽງຈະເອົາໄວ້ແຈກທາງນ້ອງໆ ຫຼັງໄມຈັ່ງຊີ້ແຫຼະພີ່ນ້ອງ ເພາະວ່າສ່ວນຫຼາຍເຮົາຖ່າຍກ້ອງນ້ອງໆເພິ່ນມາ ແລ້ວບໍ່ຊຽງເອົາຂະໜົມໃຫ້ນ້ອງເພິ່ນໄປນະ. ແມ່ນ. ໂດຍ. ເນາະ. ໂດຍ. ເອົາ ຍິນດີນຳນ້ອງເດີ. ໂດຍ. ໂອເຄ ອ້າຍ ອັນນີ້ອ້າຍ ຍົກມືໃຫ້ອ້າຍແດ່. ໂອເຄ ມອງກ້ອງໃຫ້ແດ່. ຍົກມື. ໂອເຄ ເຈົ້າຈັບເງິນກໍໄດ້. ໂອເຄ ໂອເຄ ພີ່ນ້ອງ ໄດ້ແລ້ວ. ມີແຕ່ວ່າເງິນຈຳນວນນີ້ ບໍ່ຊຽງຈະເກັບໄວ້ ສັ່ງແຮ່ຊາຍ ເປັນພວກປູນພວກຫຍັງເນາະ ແລ້ວກໍຄ່າຊ່າງ ຈັ່ງໄລ່ເບິ່ງອີກເທື່ອໜຶ່ງເນາະ. ໂດຍ. ໂອ້ຍ ຍິນດີນຳເດີນ້ອງເດີ. ໂດຍ ຂອບໃຈຫຼາຍໆເດີ. ນັ້ນແຫຼະເນາະ ກໍເຫັນຄວາມຕັ້ງອົກຕັ້ງໃຈ ຕັ້ງແຕ່ປຸກສ້າງເຮືອນຫຼັງນີ້ຂຶ້ນມາ ຕັ້ງແຕ່ເລີ່ມແລກກໍບໍ່ຄ່ອຍຢູ່ຊື່ໆ ພີ່ນ້ອງເອີຍ. ໂດຍ. ຈັບຫັ້ນຈັບນີ້ ແບບຢາກຮູ້ຢາກເຫັນເນາະ ບໍ່ຊຽງ. ໂດຍ. ຖືກໃຈຢູ່ພີ່ນ້ອງແບບນີ້ນີ້ ເພາະວ່າໄຄກວ່າແຕ່ລະເຂດຢູ່. ແມ່ນເວົ້າແລ້ວ ແຕ່ລະເຂດເຮົາໄປມານີ້ ເຈົ້າຂອງເຮືອນນີ້ຮອດບໍ່ມາເບິ່ງຊ້ຳ. ໂດຍ. ຈົນໄດ້ຮ້ອງເອົາ ເວລາທີມງານມາຫາ ຈັກໄປທາງໃດ. ໂດຍ. ອັນນີ້ລາວວົນວຽນຢູ່ນີ້ນີ້ ມັນທຳໃຫ້ເຮົາເຮັດວຽກເຮັດງານນີ້ມັນກໍງ່າຍ. ໂດຍ. ແລະກະມັນກໍສະດວກໃນການຖ່າຍຄລິບຫັ້ນນະພີ່ນ້ອງ ເພາະວ່າມັນຢູ່ໃນຊ່ວງທີ່ເຮົາກໍຕ້ອງຕິດຕາມນຳກັນສູ່ຄົນຢູ່ຫັ້ນແລ້ວນະເນາະ. ໂດຍ. ເອົາ ຫັ້ນລະ ມີແຕ່ວ່າ ຝາກຂອບມຸກຂອບໃຈທາງອ້າຍເພິ່ນໃຫ້ຫຼາຍໆເດີ. ໂດຍ. ທາງອ້າຍຫຼອງຄືເກົ່າຫັ້ນນະເດີ. ໂດຍ. ເອົາ ຫັ້ນລະເນາະ. ກໍຂໍຂອບຄຸນຂອບຄຸນທາງອ້າຍຫຼອງເດີ. ຂໍໃຫ້ອ້າຍໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນ. ເອົາ ຫັ້ນລະເນາະ. ອັນນີ້ກໍທາງອ້າຍເພິ່ນກໍເຂົ້າສາສະໜາຄຣິສຕຽນຄືກັນເນາະ. ໂດຍ. ເພິ່ນສາສະໜາອັນດຽວກັນພີ່ນ້ອງເອີຍ. ໂດຍ. ເອົາ ຫົວໜ້າ ເອົາໄວ້ແບ່ງໃຫ້ລູກເດີ. ໂດຍ. ຂອບໃຈທາງຫົວໜ້ານຳຫຼາຍໆ. ອັນນີ້ເອົາຄືນໃສ່ກ່ອງພີ່ນ້ອງເອີຍ ຜູ້ຊຽງຊິເອົາໄວ້ໄປແຈກທາງນ້ອງໆເພິ່ນເນາະ. ອັນນີ້ລົງນີ້ແຫຼະ ມື້ອື່ນກໍແມ່ນວ່າເຮົາມາຕິດຕາມໜ້າງານນຳກັນອີກເນາະ. ໂດຍ. ເພາະວ່າຊ່າງກໍຊິໄດ້ມາດຳເນີນການນຳກັນອີກຄືເກົ່າພີ່ນ້ອງເອີຍ. ໂດຍ ເອົາລະພີ່ນ້ອງເນາະ ຊິໄດ້ລ່ຳລາຄືເກົ່າຄືເດີມເດີ. ບາດນີ້ພີ່ນ້ອງເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງອ້າຍຫຼອງນຳຫຼາຍໆເນາະ ພ້ອມຄອບຄົວ ຫຼືວ່າຢູ່ທາງຕ່າງປະເທດເນາະ. ຈັ່ງໃດກໍຂໍໃຫ້ທາງອ້າຍ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມ ໂລກໄພໄຂ້ເຈັບຫຼາຍໆ ໂລກໄພບໍ່ໃຫ້ມາບຽດມາທັດ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍທາງໃຈເດີເນາະ. ສາທຸເນາະ. ເອົາລະພີ່ນ້ອງ ຖືວ່າເປັນຂ່າວດີສຳລັບທາງນ້ອງປັອບ. ອັນນີ້ກໍຕິດຕາມເບິ່ງນຳກັນວ່າຊິມີຫຍັງມາເພີ່ມແດ່ເນາະ. ໂດຍ. ເອົາ ມີແຕ່ວ່າຫັ້ນລະ ຍິນດີນຳອ້າຍ ລ່ຳລາກ່ອນບາດນີ້ເດີ. ໂດຍ. ຊິໄປວຽກຕໍ່ອີກກ່ອນເດີ. ກໍຂໍຂອບໃຈອ້າຍນຳເດີ ທີ່ບໍ່ຖິ້ມບໍ່ປະ ແລ້ວກໍຂໍໃຫ້ອ້າຍໄປໃສມາໃສເດີນທາງປອດໄພເດີ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນ. ໂດຍ. ແລ້ວກໍຝາກທາງ FC ນຳ ກໍຂໍຂອບຄຸນຂອບຄຸນທາງ FC ທີ່ເຂົ້າມາຮັບຊົມ ແລ້ວກໍເຂົ້າມາຕິດຕາມ ກໍ ຂໍໃຫ້ພະເຈົ້າອວຍພອນເດີ. ເອົາ ຫັ້ນແຫຼະພີ່ນ້ອງເນາະ ລ່ຳລາກ່ອນເດີ ມື້ນີ້ກໍມາແຈ້ງຍອດເພີ່ມເຕີມນຳກັນເນາະ ສຳລັບທາງບ້ານນ້ອງປັອບເນາະ. ບາຍບາຍພີ່ນ້ອງເນາະ ສະບາຍດີເດີ. ທຳໄວເນາະ ວັນເວລານີ້ ໂອ້ຍ ເອົາ ຂອບໃຈເດີ ຫົວໜ້າເດີ. ໂດຍ ຂອບໃຈຫຼາຍເດີ.